ຄີຍບອກວ່າສັດປ່າເຄີຍມີຢ່າງຫຼວງຫຼາຍ, ແຕ່ດຽວນີ້ມັນໃກ້ຈະສູນພັນແລ້ວ. ໃຜກໍໄດ້ຊ່ວຍພວກເຂົາແດ່. ທ່ານຮູ້ບໍ່ວ່າເປັນຫຍັງກົດລະບຽບຈຶ່ງວ່າ ຄ້າ ຫຼື ລ່າສັດປ່າຜິດກົດໝາຍ? ຜິດແນວໃດ? ເປັນຫຍັງຄືບໍ່ໃຫ້ລ່າ? ໃນເມື່ອກ່ອນ, ສັດປ່າໄດ້ມີຢ່າງຫຼວງຫຼາຍ, ເຮັດໃຫ້ນັກລ່າສັດປ່າເກີດຂຶ້ນ, ແລ້ວກໍມີການຄ້າຂາຍເກີດຂຶ້ນ. ທ່ານເຄີຍຄິດບໍ່ວ່າ ສັດປ່າເປັນສັດທີ່ເຮັດໃຫ້ປ່າເຮົາມີຄວາມສົມດຸນ? ຖ້າຫາກປ່າໄມ້ຂາດສັດປ່າ, ມັນຈະເກີດໃຫ້ຄວາມບໍ່ສົມດຸນໃນຫຼາຍໆດ້ານ. ສັດປ່າກໍປຽບເໝືອນຜູ້ມາບົວລະບັດຮັກສາປ່າໄມ້, ເຮັດໃຫ້ປ່າໄມ້ມີການຂະຫຍາຍເຕີບໂຕຂຽວງາມ. ແລະ ຍັງບໍ່ພໍ, ເມື່ອມັນຕາຍໄປ, ມັນຍັງເປັນປຸຍໃຫ້ແກ່ປ່າໄມ້. ປ່າໄມ້ກໍເຊັ່ນກັນ, ເປັນບ່ອນທີ່ຢູ່ອາໄສຂອງສັດ ແລະ ຍັງເປັນບ່ອນຫາກິນຂອງສັດ. ສັດປ່າ ແລະ ປ່າໄມ້ ມັນບໍ່ສາມາດຂາດອັນໃດອັນໜຶ່ງໄປໄດ້. ເມື່ອຂາດສັດປ່າໄປ, ປ່າໄມ້ກໍຈະຫາຍໄປເທື່ອລະໜ້ອຍ, ຈົນເຫຼືອແຕ່ງ່າ ບໍ່ມີໃບ. ມັນເປັນສາເຫດເຮັດໃຫ້ໄພພິບັດອັນຮ້າຍແຮງເກີດຂຶ້ນ. ແຜ່ນດິນໄຫວ, ດິນເຈື່ອນ, ອາກາດຮ້ອນ, ມົນລະພິດທາງອາກາດ ແລະ ການຂາດແຄນອາຫານ. ເປັນຫຍັງຂ້ອຍຄືເວົ້າແນວນັ້ນ? ເພາະວ່າຕົ້ນໄມ້ຕົ້ນໜຶ່ງ ມັນມີຄຸນປະໂຫຍດຫຼາຍຢ່າງ. ນັບແຕ່ຮາກຂອງມັນເລີຍ. ຮາກຂອງມັນສາມາດເກັບກັກນ້ຳໄວ້ ແລະ ສາມາດຍຶດດິນໄດ້. ຕົ້ນໄມ້ມັນໄດ້ສ້າງອາກາດບໍລິສຸດ, ດູດເອົາກາສຄວາມຮ້ອນ ແລະ ຍັງບໍ່ພໍ ມັນຍັງເປັນສ່ວນໜຶ່ງໃນການກຳຈັດມົນລະພິດທາງອາກາດ. ໃບຂອງມັນຊ່ວຍໃນການສັງເຄາະແສງ ແລະ ຕ້ານທານພາຍຸທີ່ພັດເຂົ້າມາ. ເຈົ້າໄດ້ຍິນແບບນີ້, ເຈົ້າຍັງຢາກທຳລາຍສັດປ່າ ຫຼື ປ່າໄມ້ຢູ່ຫວາ? ມັນໃຫ້ຊີວິດຂອງເຈົ້າ, ມັນໃຫ້ລົມຫາຍໃຈຂອງເຈົ້າ ແລະ ມັນຍັງຊ່ວຍຕ້ານທານໄພພິບັດທີ່ຈະເກີດຂຶ້ນໃນອະນາຄົດ. ຖ້າເວົ້າເລື່ອງເສດຖະກິດ, ການທ່ອງທ່ຽວ, ຂ້ອຍຢາກຖາມວ່າ ຄົນຕ່າງປະເທດເຂົາຢາກມາເພື່ອຫຍັງ? ແມ່ນແລ້ວ, ເຂົາຢາກມາເພື່ອຊົມທຳມະຊາດທີ່ສວຍງາມ ແລະ ສັດປ່ານານາຊະນິດ. ຂ້ອຍຢາກຖາມວ່າ ຖ້າບໍ່ມີທຳມະຊາດ, ບໍ່ມີສັດປ່າ, ແລ້ວເຂົາຊິມາເຮັດຫຍັງ? ເຮົາຄວນປ່ຽນແນວຄິດໃໝ່, ຄືການອະນຸລັກສັດປ່າ, ເຮັດໃຫ້ຕ່າງປະເທດເຂົ້າມາເບິ່ງ, ເຂົ້າມາໄດ້ຊົມ. ມັນເປັນສ່ວນໜຶ່ງໃນການຫາເງິນເຂົ້າປະເທດ. ຖ້າເຈົ້າລ່າເອົາໄປຂາຍ ຫຼື ເຮັດທຸລະກິດ, ຂ້ອຍຢາກຖາມວ່າເມື່ອມັນສູນພັນແລ້ວ, ເຈົ້າຈະລ່າອີ່ຫຍັງ? ແມ່ນແລ້ວ, ການລ່າແບບນີ້ແມ່ນການລ່າແບບບໍ່ຍືນຍົງ. ເຮົາຄວນປ່ອຍມັນໃຫ້ມີຊີວິດຢູ່ ແລະ ປ່ອຍໃຫ້ມັນມີການຂະຫຍາຍພັນ ແລະ ລ່າຕ້ອງເປັນຊ່ວງເວລາທີ່ຄວນລ່າ. ຖ້າຊ່ວງທີ່ມັນກຳລັງສືບພັນກໍບໍ່ຄວນລ່າ ແລະ ກໍບໍ່ຄວນທີ່ຈະເອົາສັດປ່າບ້ານຂອງຕົວເອງເພື່ອສົ່ງອອກນອກປະເທດ, ເພາະມັນເປັນການເຮັດໃຫ້ສັດປ່າຂອງເຮົາຫຼຸດໜ້ອຍຖອຍລົງ. ເຈົ້າເຊື່ອເລື່ອງຈິດວິນຍານບໍ່? ແມ່ນແລ້ວ, ຄົນສ່ວນຫຼາຍຄິດວ່າການໄປລ່າສັດປ່າເພື່ອເອົາຊິ້ນສ່ວນຂອງສັດມາປະດັບ. ເຈົ້າເຄີຍຮູ້ບໍ່ວ່າຊິ້ນສ່ວນດັ່ງກ່າວອາດຈະມີຈິດວິນຍານຂອງສັດປ່າທີ່ຖືກຂ້າຢູ່ໃນຫັ້ນ? ເຈົ້າລອງຈິນຕະນາການເບິ່ງ ໃນຕອນທີ່ມັນຖືກລ່າ, ຖືກຂ້າເພື່ອເອົາຊິ້ນສ່ວນມາ, ມັນທໍລະມານສ່ຳໃດ? ທ່ານຄິດເບິ່ງວ່າການລ່າແບບປ່າເຖື່ອນຂະໜາດນີ້ ມັນເປັນສິ່ງທີ່ບໍ່ຄວນເຮັດເລີຍ. ເຮົາຢູ່ໃນຍຸກທີ່ທັນສະໄໝແລ້ວ, ເຮົາຄວນປ່ຽນເຄື່ອງໃຊ້ຂອງດົງມາເປັນເຄື່ອງປະດັບຕ່າງໆ ແລະ ປັດຈຸບັນເຄື່ອງປະດັບດັ່ງກ່າວກໍມີລາຄາທີ່ຖືກຫຼາຍ. ສຳລັບເຄື່ອງນຸ່ງຫົ່ມທີ່ເປັນໜັງສັດ, ຂ້ອຍຮູ້ວ່າມັນອຸ່ນ, ແຕ່ວ່າປັດຈຸບັນນີ້ໄດ້ມີຜະລິດຕະພັນຫຼາຍໆຢ່າງທີ່ເຮັດດ້ວຍຝ້າຍ, ມັນກໍສາມາດເຮັດໃຫ້ເຈົ້າອຸ່ນໄດ້ຄືກັນ. ເຮົາມີຜະລິດຕະພັນທີ່ເຮັດດ້ວຍຝ້າຍ ເຮັດໃຫ້ເຮົາອຸ່ນແລ້ວ, ເຮົາຍັງຈະໄປໃຊ້ຜະລິດຕະພັນເຮັດດ້ວຍໜັງສັດຢູ່ຫວາ? ສັດປ່າກໍມີຄືມະນຸດເຮົາ, ໂສກເສົ້າ, ເສຍໃຈ, ຢ້ານ, ເກີດແກ່ເຈັບຕາຍ. ອັນທີ່ແຕກຕ່າງກໍຄື ສັດມີສັນຊາດຕະຍານ ແລະ ຄົນມີສະຕິປັນຍາ. ເຖິງສັດປ່າມັນຈະເປັນຕາຢ້ານ ແລະ ອັນຕະລາຍ, ແຕ່ມັນກໍຮັກລູກຄືກັນ. ແລ້ວເຮົາຈະໄປທຳລາຍການດຳລົງຊີວິດຂອງເຂົາເຮັດຫຍັງ? ຂະໜາດໂຈນຂຶ້ນບ້ານເຮົາ, ເຮົາຍັງບໍ່ມັກແລ້ວ. ເພາະການກະທຳແບບນີ້ ມັນບໍ່ມີຜົນດີເລີຍ, ມັນມີແຕ່ສົ່ງຜົນເສຍໃຫ້ຕໍ່ສິ່ງແວດລ້ອມ, ຕໍ່ຊຸມຊົນ, ຕໍ່ປະເທດຊາດ ແລະ ຕໍ່ບຸກຄົນ. ຖ້າບໍ່ມີກົດໝາຍອອກມາ, ແລ້ວເຮົາຈະມີວິທີໃດເພື່ອຢຸດໃຫ້ຄົນຢຸດລ່າ, ຢຸດຂາຍ, ຢຸດທຳລາຍສິ່ງທີ່ມີຢູ່ແລ້ວ? ແລະ ອີກປະການໜຶ່ງ, ມັນຈະເກີດຜົນກະທົບຫຼາຍໆຢ່າງ ຖ້າເຮົາບໍ່ແກ້ໄຂທີ່ຕົ້ນເຫດ ໂດຍການສ້າງກົດໝາຍທີ່ວ່າ ການຄ້າສັດປ່າຜິດກົດໝາຍ. ທຳມະຊາດໃຫ້ເຮົາຫຼາຍຢ່າງ, ມັນເຖິງເວລາແລ້ວທີ່ເຮົາຕ້ອງໃຫ້ທຳມະຊາດ. ຈົ່ງຊ່ວຍກັນອະນຸລັກທຳມະຊາດ ກໍຄືປ່າໄມ້, ສັດປ່າ ແລະ ສິ່ງຕ່າງໆທີ່ເປັນປະໂຫຍດໃຫ້ແກ່ມະນຸດເຮົາ ແລະ ລູກຫຼານຂອງພວກເຮົາ. ເຮົາທຳລາຍເຂົາກໍຄືເຮົາທຳລາຍເຮົາເອງ, ເພາະເຮົາຕ້ອງເພິ່ງພາເຂົາ.